ປັນຈັ່ງໃດນອນຄືນແລກ? ຄືນແລກບໍ່ຫຼັບອ້າຍ. ນອນຄືນແລກບໍ່ຫຼັບບໍ່? ໂດຍ. ຄືນສອງເດ້? ຫຼັບ ຫຼັບຈົນບໍ່ຝັນ. ຄືນທີສອງຫຼັບຈົນບໍ່ຝັນ. ໂດຍ. ຫຼັບຄັກປານຫຍັງເນາະ. ຫຼັບຈົນບໍ່ຝັນ. ຄືນແລກເພິ່ນບໍ່ໄດ້ນອນເດ້ເນາະ. ແມ່ນໆ ສົງໄສບໍ່ລຶ້ງ. ໂອ້ ປ່ຽນໝ່ອງນອນໃໝ່ເດ້. ປ່ຽນໝ່ອງຢູ່ໝ່ອງນອນໃໝ່ ມັນກໍຄືເວົ້າຫັ້ນແຫຼະພີ່ນ້ອງ ມັນກໍບໍ່ຢາກຫຼັບປານໃດເນາະ ພີ່ນ້ອງເອີຍ. ເສຍຫຍ້າເນາະ. ໂດຍ. ອໍ ເສຍແຕ່ມື້ໃດອັນນີ້ ຄືໄດ້ຫຼາຍເຕີບແລ້ວອັນນີ້? ເຊົ້າວານນີ້. ບໍ່? ໂດຍ. ເຊົ້າວານນີ້ແຫຼະ ນ້ອງໄດ້ເສຍຫຍ້າຢູ່ນີ້ຕອນອັນ ໂອ້ ແປນເບິດເລີຍພີ່ນ້ອງເອີຍເນາະ. ຄັກອີ່ຫຼີອັນນີ້. ໂອ້ ໂອ້ ແປນເອົາເຕີດ ຄັກໆໆໆ ບາດນີ້ ໂອ້ຍ ຕົ້ນໄມ້ຕົ້ນຕອກ ຕົ້ນອັນເຄື່ອງປູກຂອງຝັງນຳນີ້ ເພິ່ນກໍຊິຫາຍໃຈໂລ່ງຢູ່ດອກບາດນີ້ເນາະ. ຄືຊິໃຫຍ່ໄວຢູ່ດອກບາດນີ້ພີ່ນ້ອງເອີຍ. ເພາະວ່າເຮົາກໍກຳລັງມາຢູ່ເນາະ. ໂດຍ. ກຳລັງມາຢູ່ມາເຊົາ ກໍຢາກໃຫ້ມັນເຂົ້າທີ່ເຂົ້າທາງກ່ອນ ແລ້ວກະເຮົາຈັ່ງໄປວຽກປົກກະຕິບາດນີ້ເນາະ. ໂດຍ. ແຄ່ແນ່ເຮົາກະມັນເຂົ້າທີ່ເຂົ້າທາງ ມີແຕ່ວ່າຄ່ຳແລ້ວກະມານອນ ຄ່ຳແລ້ວກະມານອນ ແຈ້ງແລ້ວກະໄປເຮັດວຽກຄືເກົ່າຊີ້ນະ. ໂອ້ ແກ່ເຄື່ອງແລ້ວນ້ອງເອີຍ ມາມື້ນີ້. ໂດຍ. ເຄື່ອງຂອງທີ່ເຮົາແກ່ມາໄວ້ຫັ້ນແຫຼະພີ່ນ້ອງເນາະ ກໍ ໂດຍ ແກ່ມາໃຫ້ທາງນ້ອງເພິ່ນເອົາໄວ້ໃຊ້ ກໍຍັງບໍ່ໄດ້ເອົາໄປໃຫ້ໃຜໄດ້ພີ່ນ້ອງ. ກໍທີ່ວ່າບໍ່ແສງເກັບເມືອມ້ຽນ ກໍເກັບເມືອໄວ້ ເກັບເມືອຮັກສາໄວ້ໃຫ້ເນາະ. ແມ່ນ ແບບວ່າຄືຄົນຢູ່ຄົນເຊົາເນາະ ບາດນີ້ ຄັກແນ່ອີ່ຫຼີບາດນີ້. ໄປເນາະ. ໂອ້ຍ ພີ່ນ້ອງເອີຍເນາະ ຂໍອະນຸຍາດເດີ ຍັງໄມ້ກະລາມາຊ່ວຍເຂົ້າບໍ່? ໂດຍ. ແມ່ພີ່ນ້ອງເອີຍ ໄມ້ກະລາມຊ່ວຍເຂົ້າ ບ້ານເຮົາເອີ້ນນະ. ໄອ້ພີ່ນ້ອງເອີຍເນາະ ຊື້ປີ້ງໄກ່ແລ້ວເພິ່ນຖາມວ່າສັບບໍ່ວ່າຊັ້ນ ບໍ່ສັບກໍໄດ້ວ່າຊັ້ນ ບໍ່ໃສ່ດອກ ຍັງເປັນອັນ ເປັນຕອນ ເປັນຕອນ. ອ່ະ ຊື້ມາໄວ້ສູ່ກັນກິນເດີ ປີ້ງໄກ່. ນົມ ຊື້ນົມນີ້ ນົມມາຕ້ອນນີ້ ປັນກັນກໍເດີ ນີ້ໆ ປັນກັນນີ້. ອັນນີ້ໃຫ້ເຈົ້ານີ້ຫຳ. ຖົງຢານະແມ່ລູກ ຖົງຢາເພິ່ນນະແມ່. ຖົງຢາ. ໂອ້ຍ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ ຢູ່ໜ້າບ້ານເຮືອນຊານຂອງທາງນ້ອງທອງມີ ພີ່ນ້ອງເອີຍເນາະ. ປ່ຽນເຈົ້າປ່ຽນຈອມປ່ຽນຊື່ຫຼາຍບາດນີ້ ພີ່ນ້ອງເອີຍ. ໂທ້ ຄັກອີ່ຫຼີອັນນີ້ເນາະ. ມາອີກບາດນີ້ ລົດແປນເອີດເຕີດລາວເຮັດບາດນີ້ເນາະ. ເອີຍ ຄັກອີ່ຫຼີພີ່ນ້ອງເອີຍ. ບໍ່ໄດ້ເຂົ້າມາສອງມື້ພີ່ນ້ອງເອີຍເນາະ ສອງມື້ນີ້ແຫຼະ ບໍ່ແຊນບໍ່ໄດ້ເຂົ້າມາເນາະ. ພໍດີຄາວຽກຢູ່ທາງບ້ານແດ່ ກໍເລີຍບໍ່ທັນໄດ້ມາພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາເນາະ ພໍດີແກ່ເຄື່ອງພີ່ນ້ອງເອີຍເນາະ ແກ່ເຄື່ອງທີ່ວ່າທາງບໍ່ແຊນເອົາເມືອເກັບໄວ້ແຕ່ກ່ອນນັ້ນແຫຼະເນາະ ເປັນກະທົງກະຖັງ ເປັນຄຸຫັ້ນແຫຼະພີ່ນ້ອງເອີຍ. ວັນນີ້ກໍຊິແກ່ເຂົ້າມາໃຫ້ທາງນ້ອງເພິ່ນເອົາໄວ້ໃຊ້ໄວ້ສອຍຄືເກົ່າຫັ້ນແຫຼະເນາະ. ມີຄົນມາຢູ່ມາເຊົາແລ້ວກະແກ່ມາຄືເກົ່າພີ່ນ້ອງເອີຍ. ເພາະວ່າເຮົາເອົາເມືອເກັບຮັກສາໄວ້ວ່າຊັ້ນຊະເນາະ. ກໍຄືວ່າປະໄວ້ນີ້ແຕ່ກີ້ນະ ໂອ້ຍ ພີ່ນ້ອງ ຢ້ານບໍ່ຍັງເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ມາມື້ນີ້ກະທາງນ້ອງເພິ່ນເນາະ ໂອ້ ກຳລັງອັນນັ້ນຢູ່. ປາໂທ້ ສະບາຍດີເນາະ. ໂອ້ຍ ວ້າ ກຳລັງອັນເສຍຫຍ້າເນາະ. ໂດຍ ຄັກໆໆໆ ພີ່ນ້ອງເອີຍ ແປນຄັກອີ່ຫຼີບາດນີ້ເນາະ. ໂດຍ ປາໂທ້ ເປັນຕາຢູ່ແຕ່ເຊົ້າຄັກແລ້ວບາດນີ້ພີ່ນ້ອງເອີຍ. ຄືມີສຽງຕູ້ເນາະ ໃນບ້ານວ່າເພິ່ນເຮັດຫຍັງນະ? ກໍບໍ່ຮູ້ ເປີດແຕ່ວານ. ບໍ່? ໂດຍ. ເປັນງານດອງ. ອັນນີ້ໄມ້. ອຸ້ຍ ອຸ້ຍ. ເປັນຫຍັງ ບໍ່ເປັນຫຍັງ. ປາໂທ້ ເປັນຈັ່ງໃດ ຄືມີອັນນັ້ນນີ້ເນາະ? ຈຸດທູບແຕ່ງຂັນຫ້າແຕ່ມື້ນັ້ນແຫຼະ. ໂອ້ ເປັນຈັ່ງໃດນອນຄືນແລກ? ຄືນແລກບໍ່ຫຼັບອ້າຍ. ນອນຄືນແລກບໍ່ຫຼັບບໍ່? ໂດຍ. ຄືນສອງເດ້? ຫຼັບ ຫຼັບຈົນບໍ່ຝັນ. ຄືນທີສອງຫຼັບຈົນບໍ່ຝັນ. ໂດຍ. ຫຼັບຄັກປານຫຍັງເນາະ. ຫຼັບຈົນບໍ່ຝັນ. ຄືນແລກເພິ່ນບໍ່ໄດ້ນອນເດ້ເນາະ. ແມ່ນໆ ສົງໄສບໍ່ລຶ້ງ. ໂອ້ ປ່ຽນໝ່ອງນອນໃໝ່ເດ້. ປ່ຽນໝ່ອງຢູ່ໝ່ອງນອນໃໝ່ ມັນກໍຄືເວົ້າຫັ້ນແຫຼະພີ່ນ້ອງ ມັນກໍບໍ່ຢາກຫຼັບປານໃດເນາະ. ກໍເປັນແບບດຽວກັນພີ່ນ້ອງເອີຍເນາະ ທາງເຮົາກໍຄືກັນ ຖ້າວ່າໄປນອນໝ່ອງໃດໝ່ອງໜຶ່ງທີ່ເຮົາບໍ່ເຄີຍຢູ່ເຄີຍນອນ ມັນກໍແບບ ຄືແບບລະແວງຕະຫຼອດຊີ້ນະ. ຄືວ່າຄິດຕະຫຼອດວ່າຄືຊິມີຫຍັງມາບໍ່ ແລ້ວພໍຄືນທີສອງມາແລ້ວ ໂອ້ຍ ບໍ່ໄດ້ສົນໃຈຫຍັງແລ້ວ. ຫຼັບຈົນບໍ່ຝັນ. ເອົາເລີຍ ຂ້ອຍບໍ່ໄດ້ນອນໄດ້ຄືນກ່ອນແລ້ວ. ຢ່າໄດ້ຕິ ມາກໍມາ. ຫຍັງຊິມາຂ້ອຍກໍບໍ່ສົນແລ້ວ ບາດນີ້ຂ້ອຍນອນຢ່າງດຽວ. ພີ່ນ້ອງເອີຍ ເສຍຫຍ້າເນາະ. ໂດຍ. ອໍ ເສຍແຕ່ມື້ໃດອັນນີ້ ຄືໄດ້ຫຼາຍເຕີບແລ້ວອັນນີ້? ເຊົ້າວານນີ້. ບໍ່? ໂດຍ. ເຊົ້າວານນີ້ແຫຼະ ນ້ອງໄດ້ເສຍຫຍ້າຢູ່ນີ້ຕອນອັນ ໂອ້ ແປນເບິດເລີຍພີ່ນ້ອງເອີຍເນາະ. ຄັກອີ່ຫຼີອັນນີ້. ໂອ້ ໂອ້ ແປນເອົາເຕີດ ຄັກໆໆໆ ບາດນີ້ ໂອ້ຍ ຕົ້ນໄມ້ຕົ້ນຕອກ ຕົ້ນອັນ ເຄື່ອງປູກຂອງຝັງນຳນີ້ ເພິ່ນກໍຊິຫາຍໃຈໂລ່ງຢູ່ດອກບາດນີ້ເນາະ. ຄືຊິໃຫຍ່ໄວຢູ່ດອກບາດນີ້ພີ່ນ້ອງເອີຍ. ເສຍຫຍ້າອອກແລ້ວກໍເຫັນຫົວກົກບັກຫຸ່ງໄດ້ເອີຍບາດນີ້. ກົກບັກຫຸ່ງກໍມີບໍ່? ແມ່ນ ຢູ່ແຈນະເດ້. ມີຫົວກົກບັກຫຸ່ງ. ມີຫົວກົກບັກຫຸ່ງເນາະ. ມັນຫາບໍ່ຂຶ້ນເນາະ. ປ່າຮົກໂພດ. ຫຍ້າເດ້. ແມ່ນ ຫຍ້າຫຸ້ມມັນເນາະ. ຫຍ້າຫຸ້ມມັນກໍເລີຍບໍ່ນັ້ນພີ່ນ້ອງເອີຍ. ໄປໃສທາງອັນໃດສະ ທາງ ເຮັດວຽກຄືເກົ່າ. ເພິ່ນໄປເຮັດວຽກບໍ່? ໂດຍ. ໄປເຮັດວຽກ. ເພິ່ນໄປເຮັດວຽກຄືເກົ່າເນາະ. ໂດຍ. ໄປແຕ່ເຊົ້າບໍ່? ໄປແຕ່ເຊົ້າພຸ້ນລະ. ເພິ່ນກໍໄປຕັ້ງແຕ່ເຊົ້າ. ຄືທາງນ້ອງກໍຍັງບໍ່ທັນໄດ້ໄປເນາະຊ່ວງນີ້. ຍັງບໍ່ໄດ້ໄປຊ່ວງນີ້. ແລ້ວວຽກແລ້ວເດ້. ມາ ຮະ ເປັນຈັ່ງໃດ ອັນແລ້ວລະບໍ່ ໄຮ່ຖ່ານ? ແລ້ວແລ້ວ. ມີໃຜເຂົ້າມາແດ່ຊ່ວງນີ້? ມື້ນີ້ຍັງບໍ່ມີ ມື້ນີ້. ນີ້ຍັງບໍ່ທັນມີບໍ່? ໂດຍ. ວານນີ້ຫຼາຍຄົນຢູ່ບໍ່ມາ? ຫຼາຍຢູ່ວານນີ້. ຫຼາຍຄົນຢູ່ວານນີ້ເນາະ. ໂດຍ. ນ້ອງດຳເດ້ ເປັນຈັ່ງໃດນ້ອງດຳ? ນ້ອງດຳບໍ່ ເພິ່ນໄຮ່ຖ່ານໄດ໋. ໄດ້ເຂົ້າມາຫາເພິ່ນຢູ່ວານນີ້. ເພິ່ນໄຮ່ຖ່ານບໍ່? ໂດຍ. ເພາະເພິ່ນຈູດແລ້ວແຫຼະຕົວນັ້ນນະ. ເພິ່ນຈູດແລ້ວ. ເພິ່ນຈູດແລ້ວ ເພິ່ນຂວັດນຳ ເພິ່ນກໍໄຮ່. ເພິ່ນຈູດແລ້ວ ແລ້ວເພິ່ນກໍໄຮ່ໄປນຳເນາະ. ແມ່ນ. ຄືນທີສອງບໍ່ຝັນເນາະ ຈັກຊິຄືນແລ້ວກ່ອນນີ້ ສາມແລ້ວບໍ່? ສາມແລ້ວ ສີ່ມື້ແລງນີ້ແຫຼະ. ສີ່ຄືນມື້ແລງເນາະ. ໂດຍ. ເລີ່ມເຂົ້າທີ່ເຂົ້າທາງແລ້ວລະວ່າ. ທີ່ເຂົ້າທາງແລ້ວ. ເສຍແລ້ວກໍຈູດບໍ່ ນ້ອງ ຫຼືວ່າແນວໃດ? ໂດຍ ຈູດບໍ່? ຈູດນະອ້າຍ. ອໍ ຕະບິດນ້ອງວ່າຊິເອົາປົກເຫງົາກ້ວຍ ໂອ້ຍ ເພິ່ນຫຼາຍໂພດ ເພິ່ນຫົກ ຈູດນຳວ່າ. ມັນເພາະວ່າຊິກົບຊິບໍ່? ແມ່ນ. ມັນກໍຫຼາຍເນາະ. ກົບພໍໄດ້ໃຫ້ເພິ່ນສຸ່ມເວລາຫົດ ເຮົາກົບເດັກນ້ອຍກໍໄດ້ດອກເນາະ ຕົວນີ້ກໍ. ໂດຍ ເພິ່ນຫຼາຍໂພດ ມີໝານ້ອຍເດ້ ໝານ້ອຍໄປສະ ມັນຊິຄືເກົ່າອີກແຫຼະ. ໃຜດອກ ເຮົາເສຍຍາມນີ້ແລ້ວກະ ມັນກະບໍ່ທັນຂຶ້ນດອກບາດນີ້ພີ່ນ້ອງເອີຍ. ກໍຄືຊິກຸ້ມຕະຫຼອດຢູ່ເນາະ. ບໍ່ຄືຍາມຝົນເດ້. ຍາມຝົນນີ້ໄວ ຂຶ້ນໄວເນາະ. ໂອ້ ເປັນຈັ່ງໃດ ນອນແລ້ວກະບໍ່ໄດ້ນັ້ນບໍ່? ບໍ່ໄດ້ມີອັນກອກໆແຄກໆຫຼາຍໆເລີຍບໍ່? ບໍ່. ມິດສະໝ້ອຍເລີຍບໍ່? ໂດຍ ມິດສະໝ້ອຍຢູ່. ຫຼາຍຄົນກະກັງວົນພີ່ນ້ອງເນາະ. ອັນນີ້ຈະບໍ່ແຊນໃຊ້ຊິຂໍອະທິບາຍໜ້ອຍໜຶ່ງເນາະ ອັນເລື່ອງຍ້າຍມາຢູ່ນີ້ຫັ້ນນະ. ໂດຍ ໂດຍ. ບາງຄົນຫຼາຍທ່ານເພິ່ນກະເປັນຫ່ວງ ຢ້ານວ່າບໍ່ສິງມາທຳຮ້າຍທຳຫຍັງຊີ້ຫັ້ນນະເນາະ. ຕາມທີ່ມາຢູ່ນີ້ເພິ່ນກະຍັງບໍ່ໄດ້ເຫັນເພິ່ນບໍ່? ເພິ່ນມາແວ່ຫຼິ້ນນຳນ້ອງມື້ນີ້. ມາແວ່ຫຼິ້ນອີກຢູ່ນີ້ນະ. ໂດຍ. ນ້ອງ ແວ່ຫຼິ້ນນຳອີກ. ເພິ່ນຂີ່ລົດຖີບມາແຕ່ທາງພຸ້ນ ເພິ່ນນະຂີ່ເຂົ້າມາຈອດນີ້ ເສຍຫຍ້າບໍ່ ເພິ່ນວ່າ. ນ້ອງວ່າ ໂດຍ ເສຍຫຍ້າອ້າຍເອີຍວ່າ. ໄປແນວໃດມາແນວໃດວ່າ ອັນ ມາແວ່ຫຼິ້ນລາວວ່າ. ນ້ອງລະວ່າ ບໍ່ໄດ້ໄປຂຸດກະປູບໍ່ ເພິ່ນວ່າ ບໍ່ ເພິ່ນວ່າ ບໍ່ສະບາຍແຕ່ເຊົ້າພຸ້ນ ເພິ່ນວ່າ. ບໍ່ໄດ້ໄປ ເພິ່ນວ່າ. ແລ້ວກະ ອັນ ຈະມີນ້ຳກິນບໍ່ ເພິ່ນວ່າ. ນ້ອງວ່າ ມີ ກົດເອົາໂລດອ້າຍເອີຍວ່າ ເອົາກະຕຸກມາກົດເອົາວ່າ. ເພິ່ນກໍຄືເກົ່າເພິ່ນຫັ້ນແຫຼະ ໄປໄວມາໄວ. ຄືເວົ້າແຫຼະພີ່ນ້ອງເອີຍ ຄືເຮົາເຫັນລາວແບບແວບໆໄປຊີ້ນະ. ເວົ້ານຳ ຄຸຍນຳໄດ້ເນາະ. ໂດຍ. ແຕ່ຖ້າວ່າເຂົ້າເລິກໆອີ່ຫຼີແລ້ວນະ ບັດເຮົາຊິ ຄືເຫັນ ຄືພີ່ນ້ອງເຫັນແບບແຕ່ກ່ອນຫັ້ນແຫຼະເນາະ ເຮົາເຄີຍໄປເຕັ້ນ ໄປແລ່ນ ໄປຕາມ ເຮັດທຸກຢ່າງທຸກວິທີ ເພື່ອຢາກໃຫ້ລາວມາຢູ່ນີ້ນະ ໄດ້ລາວບໍ່ຢູ່ຊີ້ນະ ກໍບໍ່ຮູ້ວ່າຊິເວົ້າແນວໃດ. ເວົ້າງ່າຍໆ ກໍລາວເລືອກທີ່ຈະໄປແບບນັ້ນເອງເນາະ. ໂດຍ. ແລ້ວກໍເລີຍວ່າ ຢາກໃຫ້ພໍ່ແມ່ພີ່ນ້ອງເພິ່ນເຂົ້າໃຈນຳຊີ້ນະວ່າ ບໍ່ໃຫ້ອັນວ່າເອື້ອຍລາວແນວນັ້ນແນວນີ້ຊີ້ນະ ນ້ອງລາວແນວນັ້ນແນວນີ້ເນາະ ເພາະວ່າຄືເວົ້າຈິງນະ ລາວເປັນຄົນເລືອກທາງລາວໄປເອງແຫຼະ ເຮົາກໍຈັ່ງ ເພາະວ່າມັນມີເຫດມີຜົນເນາະ ມີທີ່ໄປທີ່ມາຢູ່ທຸກຢ່າງ ກ່ອນທີ່ເຮົາຊິໃຫ້ເພິ່ນມາຢູ່ຊີ້ນະ. ຖ້າວ່າທ່ານໃດທີ່ຕິດຕາມບ່າວແສນຕັ້ງແຕ່ເລີ່ມຕົ້ນທີ່ມາຢູ່ນີ້ນະ ຊິຮູ້ວ່າການເປັນໄປເປັນມາແນວໃດຊີ້ນະ. ບາງທ່ານກໍອາດຈະຍັງບໍ່ຮູ້ເນາະ ແຕ່ວ່າເຮົາກໍ ຄັນບໍ່ເວົ້າກໍບໍ່ໄດ້ແມ່ນບໍ່ແຫຼະເນາະ ຕ້ອງເວົ້າໜ້ອຍໜຶ່ງ ເພາະວ່າເພື່ອວ່າໃຫ້ເພິ່ນເຂົ້າໃຈວ່າ ມັນເປັນແບບນີ້ແບບນີ້ເນາະ ພີ່ນ້ອງເອີຍ. ແຕ່ເພິ່ນກໍບໍ່ໄດ້ເຮັດຫຍັງດອກເນາະ ເວົ້າຈິງແລ້ວກໍ ບ່າວແສນກໍບອກເພິ່ນໄປແລ້ວເນາະ ບອກແລ້ວວ່າຊິ ເວົ້າຈິງ ເຮືອນຫຼັງນີ້ບໍ່ແມ່ນຂອງເຈົ້າແລ້ວ ຂ້ອຍຊິເອົາຄົນໃໝ່ມາຢູ່ແລ້ວເດີ ຊີ້ນະ. ກໍບອກລາວໄປແລ້ວ ລາວກໍໂອເຄ ລາວວ່ານະ ລາວກໍບໍ່ໄດ້ວ່າຈັ່ງໃດ ພີ່ນ້ອງເອີຍ ລາວບໍ່ໄດ້ມີທ່າທາງວ່າຮ້າຍຄຽດອີ່ຫຍັງແຕ່ຢ່າງໃດເນາະ. ລາວກໍປົກກະຕິຂອງລາວແຫຼະ ຂອງແນວລາວ ລາວໄປໄປຊັ້ນລາວສະບາຍໃຈລາວກວ່າເດ້. ແມ່ນແລ້ວ ເຮົາກໍໄດ້ຖາມເພິ່ນຢູ່ໄດ໋. ຢູ່ຜູ້ດຽວບໍ່? ຢູ່ຜູ້ດຽວ ລາວວ່າ. ບໍ່ຢ້ານບໍ່? ບໍ່ເຄີຍແລ້ວ ເພິ່ນວ່າ. ນ້ອງນີ້ຢ້ານໄດ້ວ່າ ຢູ່ຫຼາຍຄົນກໍຢ້ານໄດ້ວ່າ. ຢາກອະທິບາຍໜ້ອຍໜຶ່ງ ພີ່ນ້ອງເອີຍເນາະ ເພື່ອວ່າບໍ່ຢາກໃຫ້ວ່າແນວນັ້ນແນວນີ້ຊີ້ນະ ບໍ່ຢາກໃຫ້ເຂົ້າໃຈຜິດໄປຫຼາຍເນາະ. ປະມານນັ້ນແຫຼະ ທາງນ້ອງກໍເອົາຢູ່ແບບສະບາຍໆ ບາດນີ້ເນາະ ແບບ ໂດຍ ບໍ່ຕ້ອງກັງວົນຫຍັງ. ມີແຕ່ເຮັດປູກຜັກປູກຫຍ້າໄປ ເຮັດນັ້ນແຫຼະ ພໍໄດ້ວ່າເຮົາເຂົ້າທີ່ເຂົ້າທາງແລ້ວກະຈັ່ງທ່ຽວໄປເຮັດວຽກນຳບັດນີ້ເນາະ. ໂດຍ. ຄືຊ່ວງໄລຍະນີ້ກໍຄືແບບມາທຳຄວາມສະອາດກ່ອນເນາະ. ຢູ່ເຮືອນກ່ອນ. ຢູ່ເຮືອນກ່ອນ ທຳຄວາມສະອາດໃຫ້ມັນແປນກ່ອນ ວ່າຊັ້ນຊະ ໂດຍ ເນາະ. ເສຍຫຍ້າເສຍຕອງໃຫ້ມັນນີ້ແຫຼະ ເຂົ້າທີ່ເຂົ້າທາງ ພີ່ນ້ອງເອີຍ. ເປັນຈັ່ງໃດ ເຄື່ອງຄົມເຄື່ອງຄົວ ຍ້າຍມາແລ້ວໄດ໋. ມາແລ້ວບໍ່ບາດນີ້? ຍ້າຍມາແລ້ວ ຍ້າຍມາວານນີ້. ເຕັມຍົດແລ້ວແຫຼະບາດນີ້ເນາະ. ແມ່ນ. ໂອ້ຍເນາະ. ໄປທາງອັນນ້ອງສີດາເພິ່ນເດ້? ເພິ່ນ ນອນດັບຄືກັນຢູ່ບໍ່ເພິ່ນ? ໂອ້ ປຸກເອົາເຊົ້ານີ້. ປຸກເອົາຕິ ລາວຄັກປານຫຍັງບາດນີ້ເນາະ. ເພິ່ນລຸກມາ ໂອ້ ເພິ່ນວ່າຈັກໂມງແລ້ວ ເພິ່ນວ່າ ໂອ້ ສວຍແລ້ວວ່າ. ເພິ່ນຄືວ່າເພິ່ນກໍຕ້ອງໄດ້ທ່ຽວເອົາເນາະ ໄປແຕ່ເຊົ້າເອົາແຫຼະ ພີ່ນ້ອງເອີຍ. ກໍໄດ້ທ່ຽວເອົາແຫຼະບາດນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ ທາງອັນເຈ້ເພິ່ນຖາມຢູ່ບໍ່ວ່າຊິມາເຮັດວຽກນຳຢູ່ບໍ່ ຊິຢູ່ບໍ່? ເພິ່ນກໍຖາມຢູ່ ນ້ອງກໍວ່າມາ ຫາກຊ່ວງນີ້ຫັ້ນ ຢ້ານຍັງບໍ່ທັນໄດ້ມາ ຊິໄດ້ມາແຕ່ທາງຜົວວ່າ. ຊິໄດ້ອັນ ເພິ່ນກໍບໍ່ວ່າຈັ່ງໃດແລ້ວວ່າເນາະ. ບໍ່ ເພິ່ນກໍບໍ່ໄດ້ວ່າ. ກໍລະຊິໄດ້ບົວລະບັດເຮືອນຊານກ່ອນວ່າ. ເພາະວ່າເຮົາກໍກຳລັງມາຢູ່ເນາະ. ໂດຍ. ກຳລັງມາຢູ່ມາເຊົາ ກໍຢາກໃຫ້ມັນເຂົ້າທີ່ເຂົ້າທາງກ່ອນ ແລ້ວກະເຮົາຈັ່ງໄປວຽກປົກກະຕິບາດນີ້ເນາະ. ໂດຍ. ແຄ່ແນ່ເຮົາກະມັນເຂົ້າທີ່ເຂົ້າທາງ ມີແຕ່ວ່າຄ່ຳແລ້ວກະມານອນ ຄ່ຳແລ້ວກະມານອນ ແຈ້ງແລ້ວກະໄປເຮັດວຽກຄືເກົ່າຊີ້ນະ. ຄືນຳເຮືອນນຳຊານນະ ມີຫຍັງເຮົາກໍຈັ່ງເຮັດ ຕອນເຮົາເລີກງານມາກໍໄດ້ເນາະ. ໂດຍ. ເຮົາກໍຄ່ອຍເຮັດໄປແມ່ນບໍ່ລະ. ຄັນມື້ໃດເຮົາບໍ່ໄດ້ໄປວຽກ ເຮົາກໍຈັ່ງເຮັດແມ່ນບໍ່ ອີ່ຫຍັງ ໂດຍ ອີ່ຫຍັງນຳເຮືອນນຳຊານກະ ໜ້າທີ່ເຂົ້າທາງນີ້ກະ ໂອ້ຍ ພີ່ນ້ອງເອີຍ ຄັກແລ້ວບາດນີ້ກະຢູ່ປົກກະຕິຄືເກົ່າຫັ້ນແຫຼະເນາະ. ໂດຍ. ທ່ຽວໄປທ່ຽວມາ ວຽກງານກະ ຄັນຄືບໍ່ໄດ້ໄປພຸ້ນກະນີ້ ເພິ່ນຕັດອ້ອຍຕັດຫຍັງກະຕັດໄປ. ໄດ້ແລ້ວ ແຕ່ວ່າອ້ອຍນີ້ກະໄດ້ ຄືເຫິງເປີດແທ້ ບໍ່? ຄືເພິ່ນຍັງບໍ່ທັນເປີດຕັດ. ເພິ່ນຊິເອົາຄົນຕັດຢູ່ບໍ່ ຫຼືວ່າລົດບໍ່? ລົດເດ້ ຄັນດິນພຽງ ມັນມີລົດແລ່ນສະບາຍໜ້ອຍ ເພິ່ນເອົາລົດ. ລົດເພິ່ນຊິໄວກວ່າຄົນເດ້. ແບບເອົາເປັນລຳໄປໂລດເນາະ. ແມ່ນໆ. ພີ່ນ້ອງເອີຍ ມື້ນີ້ກໍເອົາແກ່ເຄື່ອງຫັ້ນແຫຼະນ້ອງເອີຍ ມາມື້ນີ້. ໂດຍ. ເຄື່ອງຂອງທີ່ເຮົາແກ່ມາໄວ້ຫັ້ນແຫຼະ ພີ່ນ້ອງເອີຍເນາະ ກໍ ໂດຍ ແກ່ມາໃຫ້ທາງນ້ອງເພິ່ນເອົາໄວ້ໃຊ້ ກໍຍັງບໍ່ໄດ້ເອົາໄປໃຫ້ໃຜໄດ້ ພີ່ນ້ອງເອີຍ ກໍທີ່ວ່າບ່າວແສນເກັບເມືອມ້ຽນ ກໍເກັບເມືອໄວ້ ເກັບເມືອຮັກສາໄວ້ໃຫ້ເນາະ ແບບວ່າ ຄັນຄືວ່າເຮົາເອົາເມືອກໍ ຄັນຄືວ່າເຮົາປະໄວ້ນີ້ກໍ ຄືຊິຫາຍເບິດເນາະ. ຫາຍໄດ໋ ອີ່ຫຼີ ເພາະວ່າຄັນ ບໍ່ມີຄົນຢູ່ເນາະ. ເຕົານີ້ບ່າວແສນບໍ່ໄດ້ເອົາເມືອ ເຕົານະ. ບໍ່. ເຕົານະບໍ່ໄດ້ເອົາເມືອ ແຕ່ວ່າກໍບໍ່ເຫັນເຕົານີ້ ໄປແລ້ວບໍ່ເຫັນເຕົາ. ຄືວ່າແລະ ເຮືອນບໍ່ມີຄົນຢູ່. ເຕົາບໍ່ເຫັນແລ້ວພີ່ນ້ອງເອີຍ ເຕົາໜຶ້ງເຂົ້າຫັ້ນນະ ເຕົາດັງຖ່ານນັ້ນແຫຼະ. ຮະ? ຈັ່ງວ່າແລ້ວກະຢ່າແຫຼະ ບໍ່ເປັນຫຍັງດອກ ມັນກະດຽວຈັ່ງຄ່ອຍ ຕາກແດດແທ້ອ້າຍເອີຍ. ຢູ່ກັບລູກສອງຄົນບໍ່ມື້ນີ້ ຫຼືວ່າ? ໂອ້ ຫຼາຍຄົນ ເພິ່ນມາຫຼິ້ນນຳ. ອໍ ນີ້ແຫຼະເຮືອນຫຼັງນະ ເດັກນ້ອຍເພິ່ນມາຫຼິ້ນນຳ. ໂອ້ ບັນຍາກາດກໍໂລ່ງດີເນາະ. ໂດຍ. ຫ້ອງນ້ຳຫ້ອງໃນກໍໃຊ້ໄດ້ສະດວກສະບາຍຄືເກົ່າເນາະ. ໃຊ້ໄດ້ຄືເກົ່າ. ຈະໄດ້ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າເຊົ້າແລ້ວ ແລ້ວຍັງຕອນທ່ຽງ. ບໍ່? ໂດຍ. ຍັງຕອນທ່ຽງ ເຂົ້າຊົງເຂົ້າເຊົ້າກິນແລ້ວເນາະ ແລ້ວຫຍັງໄດ້ກິນມື້ນີ້? ເຊົ້ານີ້ບໍ່ ທອດໄຂ່ຫັ້ນແຫຼະ ທອດໄຂ່ຄືເກົ່າ. ເປັນໃດປະຕູຫ້ອງນ້ຳມັນເປັນຫຍັງຫັ້ນເນາະ? ນັອດມັນອັນຫຼຸດ. ເບິ່ງກ່ອນ ໄປເບິ່ງກ່ອນເດີ ມັນເປັນຈັ່ງໃດເກາະ? ເຫຼັກມັນຕັນບໍ່ຫຳ? ນັອດເພິ່ນມາ. ອໍ ເຫຼັກມັນຫຼຸດນີ້ບໍ່? ແມ່ນໆ ອ້າຍ. ມັນຕ້ອງຫັນອອກມາທາງນອກພີ້ໄດ໋ນີ້. ອໍ ມັນຕ້ອງຫັນເນາະ ຫັນໝູນອອກມາຕິດຕັ້ງໃໝ່. ແນວຫ້ອງນ້ຳກໍຍັງບໍ່ໄດ້ ໂອ້ ຍັງບໍ່ໄດ້ຊື້ນັ້ນມາໃຫ້ໜ້ອຍເນາະ. ຜູ້ນີ້ ແນວຂັດຫັ້ນນະ ຜູ້ນັ້ນ ອັນ ໂດຍ ຜູ້ຊາຍເບິດ ເປັດກາບ ເປັດກາບກັບແນວຂັດຫ້ອງນ້ຳ ມັນຍັງບໍ່ທັນລອດນຳນະ. ປະຕູຫ້ອງນ້ຳກໍຢາກປິດຍາກແດ່ພີ່ນ້ອງເນາະນະ. ໂດຍ. ເພິ່ນເຂົ້າໂຮງຮຽນຫ້ອງດຽວກັນເດ້. ມັນຢ່ອນເນາະ ມັນຢ່ອນ ຕົວນີ້ມັນປິດບໍ່ໄດ້ບາດນີ້. ຕ້ອງສ້ອມແຊມໃໝ່ເດີນ້ອງເດີ ບາດໃດນະ. ໂດຍ ໂດຍ. ມັນຊິເພໄປກວ່ານີ້ໄດ໋ນີ້ ຕັ້ງໃໝ່ເນາະ. ອໍ ເພາະວ່າຕອນເຮົາຕັ້ງນະ ມັນຢາກຂັດແດ່ພີ່ນ້ອງເນາະ ເພາະວ່າຕອນແລກນະ ມັນກໍຢາກຂັດຢູ່ຕອນແລກນະ. ບາດນີ້ມັນຢອດມັນຫຍັງໂດດ ມັນໂດດບໍ່ລົ້ມບາດນີ້ເນາະ. ເພາະວ່າປະຕູນີ້ນະ ຄັນເຮົາຕັ້ງນີ້ ເຮົາຕ້ອງຕັ້ງແບບພ້ອມກັບບານໄດ້ແຫຼະ ພ້ອມກັບບານຕົວນີ້ເລີຍ. ແບບວ່າເຮົາເອົາບານມາໃສ່ໄວ້ຊີ້ນະ ມັນນີ້ຕິດໃສ່ໄວ້ ເພາະວ່າເຫັນຊ່າງລົດລາວເຮັດຕອນນັ້ນນະ ລາວ ເຈົ້າຊິເອົາບານມາແປະໃສ່ເລີຍ ແລ້ວກໍຕັ້ງພ້ອມກັນເລີຍຊີ້ນະ ມັນກໍຊິຫຼວມ ມັນກໍຈະພໍດີຫັ້ນນະ. ນີ້ມັນກໍຊິວ່າແທກແລ້ວແຫຼະ ແຕ່ວ່າມັນກໍ ມັນຢ່ອນເນາະ ແບບປະຕູນີ້ໄມ້ເຮົານີ້ນະ. ແມ່ນ. ມາເບິ່ງຄົວກ່ອນບາດນີ້. ປາໂຕ ຄັກໆໆ ພີ່ນ້ອງເອີຍ ນີ້ ໂອ້ ອັນນີ້ຈັ່ງແມ່ນຄືຄົນຢູ່ຄົນເຊົາເນາະບາດນີ້ ຄັກແນ່ດີບາດນີ້. ໄປເນາະ. ໂອ້ຍ ພີ່ນ້ອງເອີຍເນາະ ຂໍອະນຸຍາດເດີ ຍັງໄມ້ກະລາມຊ່ວຍເຂົ້າບໍ່? ໂດຍ. ແມ່ພີ່ນ້ອງເອີຍ ໄມ້ກະລາມຊ່ວຍເຂົ້າ ບ້ານເຮົາເອີ້ນນະ. ປາ ຕ້ອງໄມ້ລູຢ່າງດີເລີຍເດ້ນີ້. ເອົາກະລີເດ້ ນີ້ເປັນ ລູກຊິເຂົ້າໄປຫຍັງ? ເຄື່ອງຄົວ ເຄື່ອງຄົວເພິ່ນກະຖືວ່ານ້ຳໃນ ໂທລະສັບ ຟືນໄຟຢູ່ໃນນີ້. ໂທລະສັບບໍ່ມີແບັດລູກ ອີ່ພໍ່ເອົາເມືອສາກຢູ່ເຮືອນພຸ້ນ. ຄືວ່າແລ້ວກໍຍັງມືດຢູ່ເດ້ເນາະ. ຂະໜົມກໍບໍ່ມີ. ເຮົາຕ້ອງເຮັດເປັນ ໄປຫຼິ້ນເຮືອນອ້າຍຫຼັງໄປລູກໄປ. ໄມ້ໄປຢູ່ເພິ່ນອັນໜຶ່ງເດີພີ່ນ້ອງເອີຍ. ຄັກໆໆໆ ວ່າຊິດີເອີຍ ວ່າຕົວນີ້ເນາະ ເພາະມັນກໍແບບນີ້ແຫຼະ ກັນຄົນຢູ່ເນາະ ຄືວ່າ ອັນ ເຮົາກໍວ່າ ອັນນີ້ມັນກໍສະດວກສະບາຍ. ຄັກແທ້ກະຄັນຄືວ່າມີເນາະ ຢູ່ເຮືອນຄົວນີ້ ເຮືອນຄົວກັບຫ້ອງນ້ຳນີ້ ໃຫ້ມັນມີໄຟສ່ອງຫາກັນເນາະ ໄດ້ຢູ່. ສ່ອງໃສ່ເຮືອນຄົວໃຫ້ມັນຊອດ ນີ້ ເຮົາຕັ້ງແຄ່ນີ້ກໍໄດ້ ໃຫ້ມັນສາດໄປຊີ້ກໍເຫັນເບິດເລີຍ. ຂອງເພິ່ນ ເຮືອນຄົວ ລູກເອີຍ ເຮືອນຄົວຫຼອດໜຶ່ງເນາະ ແລ້ວກະທາງນອກຫຼອດໜຶ່ງ. ຄັນວ່າມີງົບມີຫຍັງຊື້ຊີ້ນະ ພໍໄດ້ໃຫ້ລາວແຈ້ງສະດວກແດ່ເນາະ. ມັນໄຟຕົວນັ້ນນະ ອັນຕາກໄດ້ບໍ່ເນາະ? ຕາກແລ້ວອ້າຍ. ແປວ່າເຮົາຍົກຍ້າຍເອົາບໍ່? ຍົກຍ້າຍ ຍັງບໍ່ໄດ້ຕິດແບບວ່າຖາວອນບໍ່? ໂດຍ ຕາກໄວ້ຢູ່ຫັ້ນ. ໃຊ້ ຫຼອດມັນໄດ້ໃສ? ຫຼອດມັນຢູ່ໃສ? ກະຕາກຢູ່ນຳກັນ. ຕາກຢູ່ນຳກັນເລີຍບໍ່? ໂດຍ ທາງຜົວນ້ອງເພິ່ນກະບໍ່ເປັນປານໃດເອີຍ. ເອົາຫຼອດໄວ້ລຸ່ມກໍໄດ້. ໃສນະ? ຢູ່ເທິງ. ໃສນະ? ເພິ່ນກໍວ່າບໍ່ເປັນປານໃດ ນ້ອງກໍເລີຍວ່າ ໂອ້ ຖ້າບ່າວແສນເພິ່ນມາກ່ອນເດີ ຊິຖາມເພິ່ນເບິ່ງ. ອໍ ນີ້ບໍ່? ໂດຍ ໂດຍ. ອັນນີ້ຫຼອດມັນບໍ່ຕາກແດດກໍໄດ້ ຫຼອດມັນນະ. ເຮົາຫ້ອຍໄວ້ຊີ້ກໍໄດ້. ໂດຍ ນີ້ຫ້ອຍໄວ້ຊີ້ ຫ້ອຍໄວ້ແບບນີ້ ຫ້ອຍໄວ້ ມີ ແຕ່ຫ້ອຍໄວ້ນີ້ກໍໄດ້ ຫຼອດມັນນະ. ສຽບໃສ່ກັນໄວ້ ແລ້ວຕາກແຕ່ແຜງມັນນີ້ນີ້. ໂດຍ ໂດຍ. ຮ້ອນກັນນີ້ເນາະ. ເອີ ເພາະຫາກທີ່ຈິງແລ້ວມັນກໍບໍ່ເປັນຫຍັງດອກ ມັນທົນແດດທົນຝົນ ແຕ່ວ່າ ໂດຍ ໂດຍ ຖ້າເຮົາເກັບໄວ້ຮົ່ມອະ ໄລຍະການໃຊ້ງານມັນກະດົນ ໂດຍ ດົນໄປອີກຊີ້ນະ. ວ່າຢູ່ໃດນ້ອງກໍໄດ້ ມື້ນັ້ນນ້ອງກໍຖືມາຕາກໃນແຜ່ນອັນນີ້ເພິ່ນແຫຼະ ບໍ່ຮູ້ເນາະ. ໂອ້ ໃຊ່ໆ ເອີໆ ນີ້ເຮົາ ຄືໂຕນີ້ນະ ຢູ່ໃສກໍໄດ້ ແຄ່ວ່າໂຕນີ້ຕາກແດດໄວ້ວ່າຊັ້ນຊະ. ໂດຍ ໂດຍ. ກະໄດ້ຢູ່ດອກພີ່ນ້ອງເອີຍເນາະ ບໍ່ເປັນຫຍັງ. ອັນນີ້ກະ ເອົາ ໂທດໆໆ ເອົາໃສ່ຮູເລີຍກະປູ ມັນມີຮູຢູ່ລະບາດ. ເພາະວ່າກະເຮົາຊິຕິດຕັ້ງກະລາວກະຍ້າຍໄປຍ້າຍມາຢູ່ບັດນີ້. ຖ້າແທ້ກະມີສອງຫຼອດ ສາມຫຼອດນະ. ໂດຍ ຍາມເຮັດກິນ ເພາະວ່າໃນເຮືອນນະເອົາໄວ້ຫຼອດໜຶ່ງເນາະ. ຂ້າງນອກຫຼອດໜຶ່ງ ແລ້ວກໍສົ່ງໄປທາງຫ້ອງນ້ຳກໍຫຼອດໜຶ່ງ. ມີຫຼອດດຽວບໍ່ນີ້? ໂດຍ ມີອັນດຽວ. ສາມຫຼອດ ແຕ່ປະມານ ບໍ່ ເອົາແບບຊີ້ກໍໄດ້ ມັນຈະມີໂຕແບບຄື ຫຼອດໄຟ ເປັນຫຼອດໄຟເດ້ ພ່ວງແບບຄືລອບກ່ອນບໍ່? ແລະໂຕໜຶ່ງນະສາດມານອກພີ້ ໂຕໜຶ່ງຫຼອດໂຕໜຶ່ງກໍຕໍ່ເຂົ້າໄປໃນ ໂຕນີ້ ປິດເປີດເອົາ ໂຕນີ້ນະເອົາໄວ້ເຮືອນຄົວຊີ້ນະ. ໄປຄືກັນ. ພຸ້ນແຫຼະ ຕົກໄປຫາຂຶ້ນໄປຍັງມາ. ອັນນີ້ເວົ້າແບບວ່າ ວ່າມີເນາະ ອາດຈະຖ້າມີຊື່ ນີ້ຄັບ ເປັນໄງນອນເຮືອນໃໝ່ນະ? ຮະ? ສະບາຍດີເພິ່ນກ່ອນ. ສະບາຍດີ ສະບາຍດີປ້າລຸງດ້ວຍ. ສະບາຍດີ. ເປັນໄງນອນເຮືອນໃໝ່ນະ ຄັກບໍ່? ມ່ວນບໍ່? ຄັກ ມ່ວນຄັກ. ຢາກໄປພຸ້ນຢູ່ບໍ່? ຢາກໄປນອນຢູ່ພຸ້ນຢູ່ບໍ່? ເອົາແຫຼະ ຍັງຢາກໄປຄືເກົ່າຢູ່. ໂອ້ຍ ຍັງບໍ່ຄັກຈ້ານີ້ ຮະ ຍັງບໍ່ທັນຄັກດອກແບບນີ້ເນາະ. ຢາກເມືອຢູ່ບໍ່ລູກ? ອ້າວ ບໍ່ຢາກຢູ່ນີ້ບໍ່? ຄົນຍັງບໍ່ທັນຫຼົ່ນໃນນີ້ນະ ແຕ່ເບິ່ງນີ້ ຢາກເມືອ ຢາກເມືອໃສ? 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 ເມືອເຕົາຖ່ານພຸ້ນ ບິນຄວັນໄຟນະ ບິນຄວັນໄຟ. ເອີ ໂອ້ ມີຕັ່ງມາອີກ ໂຕະຕັ່ງມາອີກເນາະ. ປາໂທ້ ຄັກອີ່ຫຼີພີ່ນ້ອງເອີຍ ມີຮອດໂຕະຮອດຕັ່ງ. ຄັກໆ ແບບນີ້ບໍ່ ອັນນ້ອງເພິ່ນ ອັນເຮັດຢູ່ຫັ້ນນະ? ໂດຍ ແບບນີ້ແຫຼະອ້າຍ. ເອີ ອັນນີ້ແມ່ນຫຍັງຊະ ເພິ່ນແບບວ່າເຮົາເຮັດເອງເຮົາບໍ່ ຫຼືວ່າໄດ້ນີ້ນະ? ໂດຍ ຢູ່ອັນເຮືອນລຸງນ້ອງເພິ່ນມີໄມ້ເດ້ ຊຸມອ້າຍເຫັນແລ້ວວ່າກອງໄມ້ ຊຸມອ້າຍໄປຖ່າຍນ້ອງດຳ ກໍໄດ້ເກັບມາເຮັດ. ຄືອັນນີ້ນະ ໄມ້ເສດເພິ່ນຖິ້ມຫັ້ນແຫຼະອ້າຍ. ເສດໄມ້ບໍ່ນີ້ນະ? ໂດຍ. ອ້າວໂທ້ ຂະໜາດເສດໄມ້ຍັງກໍ ເພິ່ນເຮັດແນວ ແມ່ນເພິ່ນຊິໄດ້ເອົາແຕ່ແກ່ນມັນ. ໂອ້ ເພິ່ນກໍເຮັດນຽບຄັກອີ່ຫຼີເນາະ. ໂດຍ. ແບບວ່າເຮົາຕໍ່ກັນແລ້ວກໍເພິ່ນກໍຂັດຄັກອີ່ຫຼີເນາະ. ແມ່ນໆໆ. ໂອ້ ເພິ່ນເຮັດເບິດມ້ວນນີ້ອັນນີ້ເນາະ. ເອີ ມັນກໍຄັກແລ້ວ ວ່າກໍຊື້ກັນຫຼາຍນັ້ນເຕີບເດ້ນີ້ເນາະ. ຈັກແສນເນາະ ເອົາມາຊື້ ແບບນີ້ບໍ່? ແມ່ນ. ອັນນີ້ນ້ອງກໍບໍ່ຮູ້ໄດ໋ ເພາະວ່າປົກກະຕິເພິ່ນຊິບໍ່ເຮັດຂາຍນ້ອຍ ແບບນີ້ເພິ່ນຊິເຮັດຍາວ ຍາວກວ່ານີ້. ເອົາຜິດບໍ່ ອັນນີ້ ໂດຍ ວ່າແລ້ວກໍອັນນີ້ຕາມທີ່ເຮົາເຮັດເອງເດ້ເນາະ. ໂດຍ ເຮັດໃຊ້ເອງເຮືອນ ເຮັດໃຊ້ເອງນະ ວ່າແລ້ວກໍເນາະ. ບໍ່ດື້ ບໍ່ດື້ລູກ. ໄປ ດຽວຊິໄປເອົາແນວຢູ່ໃນກິນມາໃຫ້ເພິ່ນກ່ອນ ພີ່ນ້ອງ ຈັກໜ້ອຍຈັ່ງພາກັນເອົາອັນນັ້ນມາຂົນລົງເນາະ. ແປັບໜຶ່ງພີ່ນ້ອງເອີຍ. ນັ່ງ ນັ່ງດີໆ. ເອົານີ້ແນວກິນມາໃຫ້ເພິ່ນກ່ອນ. ໂອ້ຍ ມັນຫັກເດີເຖົ້າເດີ ຫັກແກກເດີ. ໄມ້ເດ້ວ່າຊິດີ ຮະ ໄປພີ່ນ້ອງເອີຍ. ພີ່ເອີຍ ມາຍັງບໍ່ໄດ້ອາບນ້ຳກອກຈັກເທື່ອເດ້. ບໍ່ ອາບຢູ່ໃສອະ? ເພິ່ນໄປອາບນ້ຳໜອງ. ໂອ້ຍເນາະ ມື້ເຊົ້ານີ້ເພິ່ນລົງຂີ້ຕົມ ນ້ອງກໍໄປລ້າງຢູ່ໜອງພຸ້ນແລ້ວ. ພີ່ນ້ອງເອີຍ ເບິ່ງແດ່ ມື້ເຮົາມາຕອນນັ້ນນະ ມາເສຍຫຍ້າຍັງບໍ່ໄດ້ເຫັນເດ້ ນີ້ມັນກຳລັງແຕກຍອດ ເນາະ. ຕອນນີ້ເຮົາໄດ້ກິນນ້ຳເດ້. ເອົາ ກໍດີເນາະ. ໂອ້ ຄັກແລ້ວບາດນີ້ເນາະ ສະອາດດີ ມີແຕ່ດຽວຊິ ດຽວຊິໃຫ້ທາງນ້ອງເພິ່ນ ບັດພຸ້ນແຫຼະ ມື້ຈັກມື້ໃດແຫຼະ ອັນເຈົ້າຍູ້ດິນມາໃສ່ນີ້ແລ້ວເນາະ. ອ້າຍ ຈະມີລໍ້ຢູ່ ເອົາລໍ້ມາຢູ່ ຍູ້ດິນມານີ້ ບາງເທື່ອວ່າແຊນມາເລາະມາ ອັນເຮືອນອ້າຍຫຼັງກ່ອນໄປ ອັນ ດື້ຈົນໃຫ້ເພິ່ນຕ້ອນ ເອີ ບໍ່ດື້ຖາມເດີ ໄມຢູ່ເອື້ອຍໜຶ່ງເດີ ເພາະວ່າເວົ້າຫຍັງມັນກໍເຂົ້າຄືເກົ່າ ຢ່າໄປຫຼິ້ນ ເອົາໄປນັ່ງຕັງ ຢ່າດື້ເດີ ຍູ້ດິນໃສ່ ຫຼືວ່າເອົາດິນນີ້ບໍ່ໃສ່ເນາະ ເອົາດິນນັ້ນໃສ່ກໍໄດ້ເນາະ ດິນທຳມະດາທົ່ວໄປເນາະ ເປັດໝາ ຂີ້ໝາ ເອົາໄວ້ ບາງເທື່ອເຮົາຢາກເອົາລົດເຂົ້າມາຈອດຢູ່ຮົ່ມຊີ້ນະ ແລ້ວຈະບອກໄວ້ນະ ວ່າ ຄັນວ່າມື້ໃດນັ້ນຈະເຮັດ ຍູ້ດິນມາຖົມໝ່ອງອັນວ່າໝ່ອງຄອງຫັ້ນນະ ເພາະວ່າໃຈບາງເທື່ອມາມື້ໜ້າມື້ໃນເນາະ ເອົາ ພໍໄດ້ລົດມາຈອດຢູ່ຮົ່ມນີ້ນະ ເພາະວ່ານ້ອງເພິ່ນວ່າຢູ່ ມື້ຄືນນີ້ນັ້ນ ຫາລົດໄຖເພິ່ນມາສົ່ງ ຖອຍຫຼັງເຂົ້າມາລົດໄປຄາໃນຫັ້ນ ລະວ່າຖົມນະ ເພິ່ນວ່າ ເອົາເມຍລະວ່າຄອງນ້ຳໄດ້ ກໍໃສ່ທໍ່ເອົາ ເພິ່ນວ່າ ນ້ອງກໍວ່າຊິຂຸດເອົາໃນຫົວໂພນນີ້ໄປຖອກໃສ່ ຖອກ ບໍ່ ຍາມນີ້ກໍຄືວ່າແຫຼະ ຊ່ວງໜ້າແລ້ງເຮົາກໍຖົມໃຫ້ມັນເພຍໂລດກໍໄດ້ນະ ໂດຍ ເພາະວ່າມັນ ບາງເທື່ອວ່າຈະເອົາລົດເອົາຫຍັງເຂົ້າມາຈອດໄວ້ຮົ່ມນີ້ນະ ແຕ່ກ່ອນກໍ ເອົາ ບໍ່ໄດ້ ບໍ່ໄດ້ເດີ ບໍ່ໄດ້ເດີ ບໍ່ໄດ້ ບໍ່ໄດ້ ເທື່ອຢາກເອົາລົດເຂົ້າມາໃນຊີ້ນະ ໂດຍ ຊື້ປີ້ງໄກ່ນະພີ່ນ້ອງເອີຍເນາະ ຊື້ປີ້ງໄກ່ແລ້ວເພິ່ນຖາມວ່າສັບບໍ່ວ່າຊັ້ນ ບໍ່ສັບກໍໄດ້ວ່າຊັ້ນ ບໍ່ໃຊ່ດອກ ຍັງເປັນອັນ ເປັນຕອນ ເປັນຕອນ ຊື້ມາໄວ້ສູ່ກັນກິນເດີ ປີ້ງໄກ່ ນັ່ງຢູ່ ນົມ ເອີ ຊື້ນົມນີ້ ນົມມາຕ້ອນນີ້ ປັນກັນກັນເດີ ນີ້ ປັນກັນນີ້ ອັນນີ້ໃຫ້ເຈົ້ານີ້ຫຳ ເອີ ຖົງຢານະແມ່ລູກ ຖົງຢາເພິ່ນນະແມ່ ເອີ ຖົງຢາ ໂອ້ຍ ໄປແລ້ວ ບໍ່ເປັນຫຍັງ ໄປແລ້ວນ້ອງເກັບ ເອີ ຖືບໍ່ໄດ້ຢູ່ວ່ານີ້ ໂດຍ ດາວ່າລູກ ເອີ ຊື້ມາເພື່ອເພິ່ນນຳພີ່ນ້ອງເອີຍເນາະ ເພິ່ນຕື່ນເຊົ້າມາເພິ່ນກໍມາແຕ່ເຊົ້າ ໄດ້ໝູ່ແລ້ວບັດນີ້ເນາະ ໄດ້ໝູ່ຫຼິ້ນແລ້ວບັດນີ້ ມ່ວນບໍ່? ຮະ ມີໝູ່ຫຼິ້ນມ່ວນບໍ່? ໂດຍ ໂອ້ຍ ມ່ວນ ຮະ ໝູ່ເຈົ້າບໍ່? ເອີ ແກະໂລດໄດ໋ ມາຮອດ ແກະໂລດໄດ໋ເນາະ ຊື້ມາໃຫ້ກິນເດ້ ກິນແລ້ວຫຳເດ້ ເອີ ລະວັງຫງາຍຫຼັງເດ້ລະເດີ ຢົມພູໄປທາງນະ ສີຂຽວ ຫງາຍຫຼັງທວນເດ້ ວ້າວ ຍັບເຂົ້າມາອີກ ວ່າຊັ້ນເຈົ້າຫງາຍຫຼັງເດ້ ເອີ ຕຸ້ຍລົງມານີ້ ວ້າຍ ເອີ ຮະ ໄປຫຼິ້ນໄປ ເອົານີ້ ຫຍັງນະ ປາໄດ້ເຂົ້າປຸ້ນບໍ່ເຖົ້າ ໂອ້ຍ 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 ລະ ຫົວຊີ້ ໃສ່ ຈັບຖືຢູ່ບໍ່ນີ້ ຂອບໃຈ ຂອບໃຈ ໂອ້ ໄດ້ເຂົ້າປຸ້ນ ມີງານບໍ່ ມີງານດອງບໍ່ຢູ່ນີ້ນະ? ພີ່ນ້ອງເຮັດອັນຂຶ້ນເຮືອນ ໂອ້ ໄປຂຶ້ນເຮືອນໃໝ່ ຂອບມົກຂອບໃຈຫຼາຍໆ ເຖົ້າເອີຍ ປ່ຽວ ປ່ຽວ ສີຂຽວ ປ່ຽວບໍ່? ປ່ຽວຫຼືສົ້ມ? ຮະ? ລາວເປັນຄົນໄທເນາະ ລູກເຄິ່ງ ເອີ ລູກເຄິ່ງໄທລາວ ບໍ່ຕີເນາະ ໄທປົນລາວ ເອີ ລູກເຄິ່ງ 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 ຖືກຕ້ອງແລ້ວ ມາ ແມ່ແກະໃຫ້ມາ ເອົາເວີຍເນາະ ເອົາ ພີ່ນ້ອງເອີຍເນາະ ຄລິບນີ້ມັນກະຍືດຍາວແລ້ວ ດຽວຈັ່ງຮັບຊົມໃນຄລິບຕໍ່ໄປ ດຽວເຮົາຊິໄປຂົນເຄື່ອງນັ້ນລົງມາ ມາ ອັນນ້ອງຂອງໃໝ່ກ່ອນເນາະ ເອົາ ດີໃຈນຳເນາະ ມາເຫັນທາງອັນນ້ອງເພິ່ນກະປັດກວາດມ້ຽນ ທຳຄວາມສະອາດໃຫ້ເຂົ້າທີ່ເຂົ້າທາງ ພີ່ນ້ອງ ກະວຽກງານກະໄປຄືເກົ່າແຫຼະ ແຕ່ວ່າ ເອົາແຫຼະ ສະບາຍດີກັນນີ້ກະ ເອີ ມາຈາກບ່ອນນີ້ກະ ໂດຍ ມາທາງນີ້ ເອີ ທາງນີ້ມາ ມືນັ້ນ ເອີ ມາ ຮູ້ຈັກສະບາຍດີອີກເນາະ ສະບາຍດີ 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 ຂໍມື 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 ມືອ້າຍ ຂໍມືມາ ຂໍມື ເອົາມືມາ ເອີລະ ເພິ່ນຢາກກິນກະພຸ້ນແລ້ວ ເອີ ໝາກໍຮູ້ ຮູ້ເນາະ ນ້ອງອັນເຂົາເມືອເອົາເຄື່ອງວ່ານີ້ ເອີ ເພິ່ນແລ່ນນຳຮອດປ້ອມຕຳຫຼວດ ບໍ່ເມືອໄດ້ ຫຼົບຄືນ ໂອ້ ວ່າມັກຢູ່ນີ້ບໍ່ວະ ຫຼົບຄືນແລ້ວກໍພາກັນນອນເຝົ້າຢູ່ນີ້ ກໍພໍໄດ້ຫຍອກໄດ້ນີ້ຊີ້ແຫຼະເນາະ ໂດຍ ພໍໄດ້ເວົ້ານຳພີ່ນ້ອງເອີຍ ໄດ້ອຸ່ນ ພໍເພິ່ນໄດ້ເຫົ່າຍາມກາງຄ່ຳກາງຄືນ ແລ້ວພໍໄດ້ນັ້ນຢູ່ໄດ້ລ້ຽງໝານີ້ກະ ແມ່ນ ໄປລະ ໄປເດ້ ໄປ ຂໍມືໄວ້ ມີແຕ່ຢາກເລຍມືກະໂລດນີ້ເນາະ ເອົາມືມາ ເອີ ມື ມື ເອີ ມາທາງນີ້ ເອີ ເອົາ ເອົາ ຈ້າ ພີ່ນ້ອງເອີຍ ດຽວຈັກໜ່ອຍເຮົາຊິພາກັນຂົນເຄື່ອງລົງມາເນາະ. ໂດຍ ນີ້ພີ່ນ້ອງເອີຍ ປ້າ ແປນຄັກແລ້ວບາດນີ້ເນາະ ສະອາດສະອ້າງແລ້ວບາດນີ້ ທາງນ້ອງເພິ່ນມາປັດມາກວາດເນາະ ນີ້ ພີ່ນ້ອງເອີຍ ນີ້ ຖືວ່າສະອາດສະອ້າງ ບາດນີ້ເພິ່ນມາປັດມາກວາດ ແລ້ວກະໂອເຄແລ້ວນີ້ ມີໂຕະມີຕັ່ງນັ່ງຢູ່ເນາະ ຄັກໆໆໆ ບາດນີ້ ພີ່ນ້ອງເອີຍ ແປນເອີເຕີດເນາະ ໄປຊະພີ່ນ້ອງເອີຍເນາະ ທາງບ່າວແສນຈະຂໍຕົວລ່ຳລາໄປກ່ອນ ສຳລັບຄລິບນີ້ກໍຈະຈົບຄລິບໄວ້ສ່ຳນີ້ກ່ອນ ຕິດຕາມເບິ່ງໃນຄລິບຕໍ່ໄປເນາະ ດຽວເຮົາຊິພາກັນຂົນເຄື່ອງຂົນຂອງລົງມາເນາະ ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.